ຈຸດ high ເກົ່າ ຈຸດ high ເກົ່າ ຈົນກວ່າຈະສ້າງຈຸດ high ໃໝ່. ເມື່ອຈຸດ high ໃໝ່ເກີດຂຶ້ນໃນ time frame 15 ນາທີ, ຈາກນັ້ນໃຫ້ເຮົາເຂົ້າໄປເບິ່ງ time frame ທີ່ນ້ອຍລົງ, ເບິ່ງໂຄງສ້າງລາຄາໃນ time frame ທີ່ນ້ອຍລົງ 1 ນາທີ 2 ນາທີ ຫຼື 3 ນາທີ. ແລ້ວເຮົາຈະເຫັນວ່າຕະຫຼາດຈະສ້າງຈຸດ low ໄລຍະສັ້ນຂຶ້ນມາເນາະ. ນີ້ຄື key ເນາະ ໃນການເຂົ້າ ຈຸດເຂົ້າຊື້ຫຼືຂາຍ ຫຼືເຮົາເອີ້ນວ່າ break structure. ມາຮອດຕອນນີ້ເຮົາມີ consolidation ຂອງລາຄາເນາະ, ໝາຍຄວາມວ່າລາຄາບໍ່ແລ່ນຂຶ້ນຫຼືແລ່ນລົງ. ແລ້ວກໍຕໍ່ມາເຮົາຈະມີອັນນ່າ ມັນຈະດຶງເນາະ, ເອີ້ນວ່າ pool liquidity ທີ່ໄປເປັນອັນນ່າ ຈຸດສູງຂອງລາຄາເກົ່າເນາະ, ແລ້ວກໍຕໍ່ມາແມ່ນຈຸດສູງຂອງລາຄາໃໝ່. ເມື່ອຈຸດລາຄາໃໝ່ມັນສ້າງໂຕຂຶ້ນມາເນາະ, ຕໍ່ໄປເນາະ ອັນນ່າ ທາງເດີນຂອງລາຄາມັນຈະລົງ, ມັນຈະເປັນແບບນີ້ຕະຫຼອດເນາະ, ແລ້ວກໍເກີດຂຶ້ນເລື້ອຍໆເນາະ, ຢ່າງວ່າທຸກມື້ພຸ້ນແຫຼະ. ເຊິ່ງເມື່ອລາຄາສ້າງຈຸດສູງໃໝ່ມາຮອດຈຸດນີ້ເນາະ, ເຮົາຈະມີຈຸດສັງເກດຄື ໜຶ່ງ ແມ່ນຈຸດສູງໃໝ່, ຕໍ່ມາແມ່ນອັນນ່າ ຈຸດທີ່ວ່າເປັນ break structure ເນາະ ທີ່ລາຄາມັນຈະລົງເນາະ, ຕັດມາກວ່າທີ່ລາຄາຈະຊື້ຂຶ້ນ. ແລ້ວໃຫ້ເຮົາສັງເກດເບິ່ງວ່າມັນຈະມີເອີ້ນວ່າ imbalance ເນາະ ໃນນັ້ນ ລະຫວ່າງລາຄາຊື້ກັບຂາຍທີ່ມັນບໍ່ຕົງກັນ, ໝາຍຄວາມວ່າຂາຍຫຼາຍກວ່າຊື້ເນາະ ໃນຈຸດນີ້. ແລ້ວເຮົາຈະເຫັນຊ່ອງວ່າງເນາະ ໃນການເຂົ້າເນາະ ເຂົ້າຊື້ລົງ ເຂົ້າຂາຍເນາະ ເຂົ້າຂາຍໃນຈຸດນີ້ເນາະ. ເຫັນບໍ່? ເມື່ອເຮົາຂະຫຍາຍມາເບິ່ງເນາະ ເຮົາຈະເຫັນໃນຈຸດນີ້ ທີ່ວ່າເອີ້ນວ່າຈຸດ imbalance ເນາະ ຫຼືໃນສັບຂອງເພິ່ນເອີ້ນວ່າ fair value gap. ຈຸດເຂົ້າຂອງໂຄງສ້າງລາຄາແບບນີ້ ເຮົາສາມາດເຂົ້າ short ໄດ້ເລີຍເນາະ ໂດຍທີ່ອັນນ່າ ໝາຍ stop loss ໄວ້ຢູ່ທີ່ ອາດຈະຢູ່ເທິງເນາະ ຂອງລາຄາອັນນ່າສູງຕົວໃໝ່. ດຽວເຮົາມາເບິ່ງຕົວຢ່າງເນາະ ການເຂົ້າຊື້ຫຼືວ່າຂາຍເນາະ ໃນໂຄງສ້າງລາຄາຂອງຫຸ້ນ Nasdaq ເນາະ. ຈະສັງເກດເຫັນວ່າລາວຈະໝາຍເນາະ ຫາຈຸດສູງ ຫຼືເອີ້ນວ່າອັນນ່າ buy side liquidity ເນາະ ຫຼືວ່າຕາມຕົວຢ່າງເມື່ອກີ້ນີ້ກໍໝາຍເຖິງຈຸດ high ເກົ່າຫັ້ນລະເນາະ ຈົນກວ່າ ເຫັນບໍ່ ຕະຫຼາດຈະສ້າງເນາະ ຈຸດ high ໃໝ່ທີ່ເກີດຂຶ້ນມາ. ເຊິ່ງຈຸດ high ໃໝ່ຕົວນີ້ເນາະ ເຮົາກໍຈະເອີ້ນວ່າ buy side liquidity ຄືກັນເນາະ, ແຕ່ວ່າຈະຖືກ taken, taken ໝາຍເຖິງຖືກ ວ່າຈັ່ງໃດ ຖືກກືນບໍ່ ຖືກກິນ. ໃນນີ້ລາວຈະໝາຍເນາະ ເວລາຂອງການເທຣດແມ່ນອັນນ່າ ຊ່ວງ New York Session ເນາະ 11 ໂມງ ກົງກັບເວລາບ້ານເຮົາແມ່ນອັນນ່າ 10 ໂມງເດິກ 10 ໂມງຄ່ຳ. ແລ້ວກໍຊູມເຂົ້າໄປເນາະ ລາວຈະໝາຍອັນນ່າ break of structure ເນາະ ໄວ້ໃຫ້ເບິ່ງນຳເນາະ ຊັດເຈນ. ຈຸດເຂົ້າໃນນີ້ກໍຄືເນາະ ຈະເປັນຈຸດທີ່ວ່າມີອັນນ່າ break of structure ຫັ້ນ ແລ້ວຈຸດ stop loss ກໍໜ້າຈະແມ່ນສູງກວ່າ ລາວຈະໃສ່ສູງກວ່າໂຕອັນນ່າ ຈຸດສູງລ່າສຸດເນາະ. ແລ້ວກໍສ່ວນຈຸດເກັບກຳໄລກໍໝາຍເຖິງຈຸດ ເອີ້ນວ່າທີ່ເປັນຈຸດ low ລ່າສຸດ ຫຼືເຮົາຈະໃສ່ເປັນ RR ເນາະ risk to reward 1 ຕໍ່ 3 ເນາະ ກໍໄດ້. ຕົວນີ້ແມ່ນຕົວຢ່າງຕໍ່ໄປເນາະ. ເຮົາສາມາດໝາຍຈຸດສູງທີ່ເປັນຈຸດເທົ່າກັນ ຫຼືເອີ້ນວ່າ buy side ເນາະ liquidity. ແລ້ວຕໍ່ມາລາວກໍຈະໝາຍຈຸດຕ່ຳເນາະ ຈຸດ low. ແລ້ວຫຼັງຈາກນັ້ນກໍຈະມີຈຸດສູງເນາະ ເມື່ອມີຈຸດສູງທີ່ເກີດຂຶ້ນ ຈຸດສູງໃໝ່ເນາະທີ່ເກີດຂຶ້ນ ໃຫ້ເຮົາໝາຍເອົາຈຸດທີ່ວ່າເປັນ break of structure ເພື່ອຊອກຫາຈຸດເຂົ້າເນາະ ຂອງການຂາຍ. ເນາະ ຕົວຢ່າງເຮົາເຮັດໃຫ້ເບິ່ງຄ່ອນຂ້າງຈະລະອຽດ. ເຊິ່ງເທຣດໂຕນີ້ເນາະ ຈະແມ່ນເທຣດໃນຊ່ວງຂອງ London Session ເນາະ 3 ຫາ 5 ໂມງເຊົ້າບ້ານເຂົາເນາະ ຖ້າບ້ານເຮົາກໍແມ່ນ 2 ຫາ 5 ໂມງສວຍເນາະ. ເຊິ່ງຈຸດເຂົ້າກໍຈະຢູ່ຈຸດທີ່ເປັນອັນນັ້ນ break of structure ຫັ້ນ ເຫັນບໍ່? ລາຄາມັນກໍຈະລົງຕາມແຜນເນາະ. ແລ້ວກໍຍັງຈະມີຫຼາຍຕົວຢ່າງ ຈົນຮອດທ້າຍຄລິບອີກສາມ ສີ່ ຫ້າຕົວຢ່າງພຸ້ນລະເນາະ ພາກັນເບິ່ງຕື່ມ ເພື່ອຄວາມເຂົ້າໃຈຕື່ມ. ສຳລັບຂ້ອຍກໍໃຊ້ເວລາເບິ່ງປະມານ 2 ເດືອນ ສຶກສາການເບິ່ງຄລິບຂອງອັນນ່າ ການເທຣດແບບ ICT ແບບນີ້ ແຕ່ມັນຍັງມີອີ່ຫຍັງທີ່ຫຼາຍກວ່ານີ້ເນາະ. ໂຕນີ້ຖືວ່າເປັນຄລິບເລີ່ມຕົ້ນເນາະ ທີ່ເບິ່ງເນາະ ໃຫ້ເຫັນພາບໃຫຍ່ເບື້ອງຕົ້ນກ່ອນວ່າການເທຣດລັກສະນະ ICT ນີ້ຈະເປັນແບບນີ້ເນາະ ເຊິ່ງມັນກໍບໍ່ໄດ້ຫຍຸ້ງຍາກ ຫຼືວ່າສັບສົນຫຍັງເກີນໄປ. ແລ້ວຂ້ອຍເຊື່ອວ່າ ຖ້າວ່າເຮົາໃຊ້ເວລາກັບມັນເນາະ ໃຊ້ເວລາກັບມັນ ສຶກສາກັບມັນເນາະ ລົງເລິກເນາະ ຕື່ມໃນລະບົບເທຣດແບບນີ້ນະ ຂ້ອຍຈະວ່າສາມາດເຂົ້າໃຈໄດ້ເນາະ ໃຜກໍເຂົ້າໃຈໄດ້.